ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ການລາດຕະເວນຮ່ວມກັນທາງນ້ຳສີ່ປະເທດ ກໍຄືມີປະເທດລາວ, ປະເທດຈີນ, ປະເທດມຽນມາ ແລະ ປະເທດໄທ. ເຊິ່ງວ່າການລາດຕະເວນໃນຄັ້ງນີ້ກໍຄືເປັນຄັ້ງທີ 154 ນັ້ນເອງ. ກໍຄືໃນວັນທີ 24 ມິຖຸນາ ປີ 2025 ຄະນະລາດຕະເວນທາງນ້ຳຮ່ວມກັນສີ່ປະເທດ ກໍຄືມີຈີນ, ມີລາວ, ມຽນມາ ແລະ ໄທ ຄັ້ງທີ 154 ຕາມລຳແມ່ນ້ຳຂອງຕອນເໜືອ ໄດ້ເດີນທາງມາທີ່ສູນປະສານງານລະຫວ່າງລາວ ແລະ ຈີນ ປະຈຳບ້ານໝໍ້ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເຊິ່ງນຳໂດຍສະຫາຍພົນໂທ ຊູຈືຢົງ ຫົວໜ້າການທະຫານກອງບັນຊາການຕຳຫຼວດລາດຕະເວນທາງນ້ຳຂອງແຂວງຢູນນານຂອງ ສປ ຈີນ ພ້ອມດ້ວຍຄະນະທັງສີ່ປະເທດ ເປັນກຽດຕ້ອນຮັບຢ່າງອົບອຸ່ນຂອງພັນໂທ ຈັດຕະວາ ບຸນມີ ພາມີໄຊ ຄະນະປະຈຳພັກແຂວງ, ຫົວໜ້າການເມືອງ ແລະ ກະກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະພັກ, ຄະນະບັນຊາ ສອງກອງບັນຊາການທະຫານຕຳຫຼວດຂອງສອງແຂວງ ກໍຄືບໍ່ແກ້ວ ແລະ ນ້ຳທາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ການລາດຕະເວນຮ່ວມຂອງພວກເຮົາໃນຄັ້ງນີ້ ແມ່ນການປະກອບສ່ວນໃນການຈັດຕັ້ງປະຕິບັດກົດໝາຍຮ່ວມມື ແລະ ກະການລາດຕະເວນຮ່ວມກັນເນາະ ຄັ້ງທີ 154 ໂດຍກ່ອນໜ້ານີ້ບໍ່ທັນໄດ້ມີກົນໄກການປະຕິບັດກົດໝາຍ ແລະ ກະການລາດຕະເວນຮ່ວມກັນຂອງສີ່ປະເທດນັ້ນ ໄດ້ປະເຊີນໜ້າກັບສິ່ງທີ່ທ້າທາຍຫຼາຍປະການ ເປັນຕົ້ນແມ່ນ ກຸ່ມກໍ່ການຮ້າຍ, ກຸ່ມປຸ້ນຈີ້ ແລະ ກະກຸ່ມຄ້າຂາຍ ແລະ ກະຂົນສົ່ງຢາເສບຕິດຕາມແນວຊາຍແດນ, ການຄ້າມະນຸດ, ການຄ້າອາວຸດສົງຄາມ, ການຈັບຕົວປະກັນ ແລະ ກະມີການເລ່ຄ້າໄຖ່ ແລະ ການຄ້າຂາຍອື່ນໆທີ່ຜິດກົດໝາຍ, ເຮັດໃຫ້ສະພາບບໍລິເວນຊາຍແດນຂອງແມ່ນ້ຳຂອງຕອນເໜືອມີຄວາມຫຍຸ້ງຍາກສັບສົນ, ໂດຍສະເພາະກໍແມ່ນດ້ານຄວາມສະຫງົບ ແລະ ກະຄວາມເປັນລະບຽບຮຽບຮ້ອຍ ແລະ ກະຄວາມໝັ້ນຄົງຂອງຊາດ. ຍ້ອນເຫດນັ້ນເນາະ ກົນໄກການຮ່ວມມືປະຕິບັດກົດໝາຍ ແລະ ກະການລາດຕະເວນຮ່ວມກັນສີ່ປະເທດ ຈຶ່ງໄດ້ຮັບການຈັດຕັ້ງຂຶ້ນ ໂດຍແມ່ນຝ່າຍຈີນເປັນຜູ້ລິເລີ່ມ ຫຼືວ່າເປັນເຈົ້າການໃນການລິເລີ່ມການຈັດຕັ້ງປະຕິບັດກົນໄກດັ່ງກ່າວ. ຕະຫຼອດໄລຍະຜ່ານມາ ປະສານສົມທົບກັນຢ່າງໜຽວແໜ້ນເນາະ ຂອງສີ່ປະເທດ ລາວ, ຈີນ, ມຽນມາ ແລະ ປະເທດໄທ ໃນການຮ່ວມມືເນາະ ປະຕິບັດງານຮ່ວມກັນເພື່ອສູ້ ແລະ ກະປາບປາມ ແລະ ກະສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ຢ່າງບໍ່ຮູ້ອິດຮູ້ເມື່ອຍ, ຈົນໄດ້ເຮັດໃຫ້ສະພາບການໃນຂົງເຂດພາກພື້ນຫຼຸດລົງເທື່ອລະກ້າວ ແລະ ກະມາຮອດປັດຈຸບັນ ສາມາດທີ່ຈະທັບມ້າງບັນດາກິດຈະກຳຕ່າງໆ ທີ່ວ່າເຄື່ອນໄຫວຂອງຄົນບໍ່ດີເນາະ, ມີການຍຶດ ແລະ ກະມີການທຳລາຍສິ່ງຂອງປະເພດຢາເສບຕິດທີ່ຜິດກົດໝາຍໄດ້ຈຳນວນຫຼາຍ ແລະ ກະສາມາດທີ່ຈະຈັບກຸມຜູ້ ຂໍອະໄພ ຜູ້ຄ້າຂາຍເນາະ ແລະ ກະພໍ່ຄ້າຢາເສບຕິດຕ່າງໆ ມາລົງໂທດໄດ້ຕາມກົດໝາຍ. ຍ້ອນຄວາມເອົາໃຈໃສ່ໃນການປະຕິບັດໜ້າທີ່ຢ່າງເຂັ້ມງວດ ແລະ ກະຕໍ່ເນື່ອງເປັນປົກກະຕິຂອງພວກເຮົາ ຈຶ່ງເຮັດໃຫ້ຂອບເຂດບໍລິເວນແມ່ນ້ຳຂອງ ແລະ ກະພາກພື້ນມີສັນຕິພາບ ແລະ ກະມີສະຖຽນລະພາບ, ມີຄວາມສະຫງົບປອດໄພ ແລະ ກະປະຊາຊົນບັນດາເຜົ່າດຳລົງຊີວິດຢ່າງຖືກຕ້ອງຕາມກົດໝາຍຂອງບ້ານເມືອງ. ບ້ານຊ່ອງໄດ້ຮັບການພັດທະນາດີຂຶ້ນເນາະ, ການໄປມາຫາສູ່, ການຄ້າຂາຍ, ການເດີນເຮືອເປັນປົກກະຕິ ແລະ ມີຄວາມປອດໄພສູງໃນປັດຈຸບັນເນາະ. ອັນນີ້ກໍຄືເນື້ອໃນທີ່ເຮົາເກັບມາເລົ່າສູ່ຟັງເນາະ, ກໍຄືຄວາມຮ່ວມມືລະຫວ່າງພາກພື້ນເນາະ, ກໍຄືມີປະເທດຈີນທີ່ເປັນປະເທດໃຫຍ່ເປັນຜູ້ລິເລີ່ມ ແລ້ວກະມີປະເທດລາວຂອງເຮົາ, ມີປະເທດມຽນມາ ແລ້ວກໍມີປະເທດໄທເນາະ ທີ່ວ່າເຂົ້າຮ່ວມໃນການລາດຕະເວນໃນຄັ້ງນີ້. ອັນນີ້ກໍຖືວ່າເປັນການຮ່ວມມືກັນໃນພູມິພາກເນາະ ໃນການຕໍ່ຕ້ານກັບອາຊະຍາກຳຕ່າງໆ ແລະ ກໍປາກົດການຫຍໍ້ທໍ້ຕ່າງໆ ທີ່ມັນອາດຈະເກີດຂຶ້ນຕາມແນວຊາຍແດນ ເຊິ່ງມັນອາດຈະສົ່ງຜົນກະທົບລະຫວ່າງສີ່ປະເທດຂອງພວກເຮົາເນາະ. ສະນັ້ນຈຶ່ງໄດ້ມີການລາດຕະເວນເພື່ອກວດກາຄວາມຮຽບຮ້ອຍ ແລະ ກໍປ້ອງກັນເຫດອາຊະຍາກຳ ຫຼືວ່າຄວາມຮຸນແຮງ ຫຼືວ່າການຄ້າຂາຍເຖື່ອນທີ່ມັນອາດຈະເກີດຂຶ້ນ. ເຊິ່ງອັນນີ້ເປັນສິ່ງທີ່ດີ ແລະ ກໍຢາກໃຫ້ມີເກີດຂຶ້ນເລື້ອຍໆແບບນີ້ເນາະ, ກໍຄືສິ່ງໜຶ່ງທີ່ນອກເໜືອຈາກຄວາມປອດໄພທີ່ເຮົາຈະໄດ້ ກໍຄືຄວາມສາມັກຄີໃນການຊ່ວຍເຫຼືອກັນ, ໃນການປອງດອງກັນ, ໃນການຮ່ວມກັນແກ້ໄຂບັນຫາທີ່ມັນເກີດຂຶ້ນ ໂດຍທີ່ບໍ່ຕ້ອງໂຍນໃຫ້ຝ່າຍໃດຝ່າຍໜຶ່ງເປັນຜູ້ຮັບຜິດຊອບ, ແຕ່ຫັນມາຮັບຜິດຊອບຮ່ວມກັນ. ນີ້ຖືວ່າເປັນສິ່ງທີ່ດີຫຼາຍເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.